ໂອເຄ ໂອເຄ ແລ້ວ ຕອນນີ້ກຳລັງລໍຖ້າຟັງຂ່າວສານ ເພິ່ນຈະຕັດສິນແນວໃດ ໃນເຂດຂອງຕຸລໍກັບລະຫວ່າງລາວເສລີປະຊາທິປະໄຕລ້ານຊ້າງເນາະ. ແຕ່ຕອນນີ້ພວກເຂົາກໍຍັງບໍ່ໄດ້ຮູ້ ເຮົາລໍຖ້າມາຊົ່ວໂມງກວ່າໆແລ້ວ. ເຈົ້າຢູ່ທີ່ໃດ? ໂອເຄ ເຮົາລໍຖ້າມາຊົ່ວໂມງກວ່າໆແລ້ວ ເຮົາກໍຍັງບໍ່ຮູ້ວ່າເພິ່ນຈະຕັດສິນວິທີໃດ. ຢາກໃຫ້ພີ່ນ້ອງທາງໃນທາງນອກ ຫຼືວ່າພີ່ນ້ອງທາງສະຫະລັດອາເມລິກາ ໃຫ້ຕິດຕາມພວກເຮົາໄປວ່າມັນຈະເປັນແນວໃດໃນຂັ້ນຕໍ່ໄປ ເພາະພວກເຮົາກໍລໍຂ້າງນອກເຊັ່ນດຽວກັນ. ເພາະມາຊຸດນີ້ເຂົາເຈົ້າໃຫ້ແຕ່ຜູ້ຫຼັກຖານ ແລະກໍສຳຄັນທີ່ເຂົ້າໄປໃນໂຄດເຮົາ ແຕ່ວ່າພວກເຮົາກໍລໍຖ້າວ່າເພິ່ນຕ້ອງການ ເພິ່ນຈະມາຮ້ອງເອົາພວກເຮົາ. ແຕ່ໃນຕອນນີ້ຊົ່ວໂມງກວ່າໆແລ້ວ ພວກເຮົາບໍ່ໄດ້ຍິນຂ່າວຫຍັງເລີຍ. ແຕ່ຢາກໃຫ້ພີ່ນ້ອງວ່າລໍຖ້າວ່າຂ້ອຍຈະອັບເດດຕໍ່ໆໄປເດີພີ່ນ້ອງເດີ. ເຖິງແນວໃດກໍຕາມ ພີ່ນ້ອງກໍເອົາໃຈຊ່ວຍກັນເດີພີ່ນ້ອງເດີ. ພວກເຮົາກໍເປັນດ້ານໜ້າໃນຕອນນີ້ ທີ່ຈະເອົາຝ່າຍກົງກັນຂ້າມໃຫ້ຊະນະເຂົາໄປ. ຕອນນີ້ໃຫ້ມັນເຂົາພ່າຍແພ້. ໃນຂັ້ນນີ້ພວກເຮົາລໍຟັງກັນເດີພີ່ນ້ອງເດີ.